ດ່ວນຄັບທຸກຄົນ ດ່ວນຄັບ ຍາດຕິພີ່ນ້ອງຕາມຫາບ່າວໝໍແຄນ ເຊິ່ງຫາຍໂຕໄປຕັ້ງແຕ່ວັນທີ 13 ເດືອນ 2 ປີ 2026 ທີ່ຜ່ານມາ. ເຊິ່ງບ່າວໝໍແຄນນີ້ໄດ້ຫາຍຕົວໄປພ້ອມກັບລົດຈັກຄັນໜຶ່ງ ແລະ ຍາດຕິພີ່ນ້ອງກໍບໍ່ສາມາດຕິດຕໍ່ຫາໄດ້ ແລະ ນອກຈາກນັ້ນ ເຟສບຸກຂອງບ່າວໝໍແຄນກໍບໍ່ເຫັນມີການເຄື່ອນໄຫວ. ຍາດຕິພີ່ນ້ອງກໍເລີຍຮ້ອນອົກຮ້ອນໃຈ ກໍເລີຍປະກາດຕາມຫາ. ກ່ອນໜ້ານີ້ບ່າວໝໍແຄນໄດ້ເປັນຄຣີເອເຕີ ຫຼື ເປັນຜູ້ສ້າງເນື້ອຫາໃນໂລກອອນລາຍ ແລະ ມີຫຼາຍເລື່ອງທີ່ບ່າວໝໍແຄນໄດ້ເຮັດໄດ້ເວົ້າໂຈມຕີກ່ຽວກັບເຈົ້າໜ້າທີ່ລັດ, ບໍ່ວ່າຊິເປັນການທຳງານຂອງເຈົ້າໜ້າທີ່ລັດ, ບໍ່ວ່າຊິເປັນການທຳງານຂອງພະນັກງານໃນໂຮງໝໍ ແລະ ກໍນອກຈາກນັ້ນ ບ່າວໝໍແຄນກໍຍັງໄດ້ໄປຖ່າຍສະຖານທີ່ທີ່ຫວງຫ້າມ, ບໍ່ວ່າຊິເປັນສຳນັກງານນາຍົກລັດຖະມົນຕີ ເຊິ່ງເປັນສິ່ງທີ່ຫວງຫ້າມ. ຫຼັງຈາກນັ້ນ ມື້ວັນທີ 13 ເດືອນ 2 ທີ່ຜ່ານມາ ບ່າວໝໍແຄນໄດ້ຫາຍຕົວໄປ, ຍາດຕິພີ່ນ້ອງບໍ່ສາມາດຕິດຕໍ່ໄດ້. ຖ້າຜູ້ໃດພົບເຫັນຢູ່ບ່າວໝໍແຄນຢູ່ໝ່ອງໃດແຈໃດ ຫຼືວ່າຕິດຕໍ່ບ່າວໝໍແຄນໄດ້ ກໍສາມາດສົ່ງຂ່າວໃຫ້ຍາດຕິພີ່ນ້ອງເພິ່ນຕາມເບີໂທນີ້ເດີທຸກຄົນເດີ. ຝາກເປັນຫູເປັນຕາ ແລະ ກໍຝາກເປັນກຳລັງໃຈໃຫ້ຍາດຕິພີ່ນ້ອງບ່າວໝໍແຄນ ຂໍໃຫ້ຫາຕົວໃຫ້ເຫັນໄວໆເດີທຸກຄົນເດີ.